ສະບາຍດີທຸກຄົນເນາະ ຄລິບນີ້ເຮົາມາຖ່າຍພິທີເພິ່ນຈະກຽມແຫ່ປາສາດເຜິ້ງເນາະ ຢູ່ງານບຸນພະທາດຫຼວງວຽງຈັນທຸກຄົນ. ໂອ້ ເຮົາເບິ່ງວົງເກືອບມາບໍ່ທັນ. ຢູ່ແຖວໜ້າແລ້ວ ເພິ່ນກຽມຊິແຫ່ມາແລ້ວເນາະ. ເມື່ອກີ້ເຮົາໄປໄອເຕັກ ໂອ້ ສາວນັກຮຽນ ສາວສາວໜຸ່ມ ຜູ້ສາວ. ອາຈານເຫັນນອກກ່ອນ ຊື່ວ່າຈັ່ງໃດ? ຊື່ວ່າຈັ່ງໃດກ່ອນ? ຫຼວງປູ່ທ່ຽງມາແຕ່ ຮະ? ມາຈາກລາຊະອານາຈັກໄທເນາະ. ໃກ້ແລ້ວ ໃກ້ແລ້ວ. ໂຄສະນາເທົ່າໃດນີ້? ໂດຍ ຫຼາຍບໍ່? 100 200 ເນາະ. ເພິ່ນກຽມຈັ່ງວ່າເຂົ້າມາແລ້ວ. ລໍຖ້າ ລໍຖ້າ. ມາຢູ່ແຖວທາງໜ້ານີ້ ຖ້າເພິ່ນ. ໃກ້ຊິມາແລ້ວ. ໂອ້ ເພິ່ນກຽມຈະມາທາງນີ້ແລ້ວເດ້. ມາທາງນີ້. ເພິ່ນກຳລັງຈະມາ ກຳລັງຈະມາ. ໂອ້ ນ້ອງໆ. ຍາມເຮົາດັບສັງຂານ ຈຶ່ງໄດ້ໄປພົບພໍ້ພະບຸນຄຸນທຳ ກັບເຮົາເຄີຍທານໄວ້ເປັນພະໃດທ່ຽວໃຈ ໃຫ້ເຮົາທອດໄວ້ໄປໜ້າຈຶ່ງຈະເລີນ. ວັດນີ້ເປັນບ່ອນໄຫວ້ຄວນເຄົາລົບຈຳເຈງ ມັນຕ້ອງໄປໃນວັດທີ່ເປັນຂອງເດຍາ. ຢ່າໄປໂລເລຫຼິ້ນແນວບໍ່ດີ ປ່ອຍຕາເຫັນພະພຸດທະເຈົ້າເນາະ. ເພິ່ນຈະແຫ່ມາທາງນັ້ນພຸ້ນແຫຼະ ດຽວເຮົາຍ່າງໄປເບິ່ງອີກໜ້ອຍໜຶ່ງເນາະ. ເຮົາກໍຍ່າງໄປທາງນີ້ກ່ອນ. ໃກ້ໆເວລາລະ ຕອນແລງມາຄົນເຕັມເຂດນີ້. ໄປ ຍ່າງເລາະໄປເບິ່ງທາງນີ້ເຖາະ. ກຽມມາແລ້ວ. ບຸນທາດຫຼວງວຽງຈັນ 2025 ເນາະ ບຸນບ້ານເຮົາ. ນີ້ເພິ່ນກຽມແຫ່ມາແຕ່ພຸ້ນລະ. ກອງໝຸນໄປໝຸນມາຢູ່. ບ້ານໜອງສັງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮົາຂໍໂມທະນາເປັນປັດໄຈຢູ່ 100,000 ກີບ ເອົາ ສາທຸອະນຸໂມທະນາ ທີ່ມາແລ້ວແກ່ເພິ່ນສັດທາ ຍັງບໍ່ທັນມາເທື່ອເນາະ ກຳລັງຊິມາ. ຄຳວີ ບ້ານດົງ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮົາຂໍໂມທະນາເປັນປັດໄຈຢູ່ແສນ ເຮົາປິ່ນລົງມາທາງຫຼັງນີ້ ປະມານນີ້ນະ ເບິ່ງເດີ ນີ້ ບັນຍາກາດຕອນສວຍໆ ກຳລັງກຽມຈະແຫ່ປາສາດເຜິ້ງເນາະ. ບ້ານສະພານທອງ ເພິ່ນຈະແຫ່ມາແຕ່ທາງນັ້ນພຸ້ນລະ. ປະທານນຳຄວາມສຸກຄວາມຈະເລີນມາໃຫ້ ຄັນຜູ້ໃດມາໂມທະນາບໍລິຈາກທານ ພໍ່ຕູ້ໃຫຍ່ໄຊເສດຖາເພິ່ນກະຊິເຫັນ ເພິ່ນກະຊິຮູ້ວ່າ ເອີ ແມ່ຕູ້ຈີນຕູ້ນີ້ ມາໂມທະນາບໍລິຈາກໄວ້ ຜູ້ລະ 10 ຜູ້ລະ 5 ມາໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ບຸນນະມັດສະການອົງພະທາດຫຼວງທີ່ນີ້ ກະສາທຸອະນຸໂມທະນາ. ມາແລ້ວ ນີ້ເພິ່ນກຽມມາແລ້ວ ຄືແມ່ຕູ້ມະນີວັນ ວັງວິໄລ ບ້ານທ່າງ່ອນ ເມືອງໄຊທານີ ນະຄອນຫຼວງ ມາເບິ່ງຢູ່ທາງນີ້ກ່ອນ ເພິ່ນກຽມຈະເຂົ້າມາແຕ່ທາງປະຕູໄປເດ້ ເພິ່ນກໍກຽມແລ້ວເນາະ. ກຽມຈະເຂົ້າມາແລ້ວ ນີ້ໄປເບິ່ງ ຂະບວນເພິ່ນກຳລັງຈະເລີ່ມເຂົ້າມາ ເພິ່ນເຕົ້າໂຮມຢູ່ທາງເບື້ອງໜ້າທາງເຂົ້າ ເປັນສາຍເລີຍ. ນີ້ເນາະ ກຳລັງຈະເຂົ້າມາແລ້ວ. ກຳລັງຈະກຽມແຫ່ເຂົ້າມາ. ກຳລັງຈະເຂົ້າມາລະ. ອັນນີ້ເປັນ ພໍ່ອອກ ທິນະກອນ ອິນທາລັງ ບ້ານນາຍາງ. ຍ່າງໄປເບິ່ງທາງນີ້ກ່ອນເນາະ. ໂອ້ ດີແຕ່ແດດມັນບໍ່ຮ້ອນເນາະ ເຮົາບໍ່ໄດ້ເອົາຄັນຮົ່ມມາຍ່າງ ຄັນຍ່າງມາເດ້. ລູກຫຼານປະທານອົງປະທານຫຼວງວຽງຈັນ ພະເຈົ້າໃຫຍ່ໃຈເສດຖາ ຈົ່ງປົກປັກຮັກສາຄຸ້ມຄອງປ້ອງກັນໃຫ້ເກີດຂອຍແມ່ລູກຫຼານບ້ານເຮົາ ທີ່ປ້ານ້າອາເພິ່ນມາໂປໂມທະນາບໍລິຈາກຝາກໄວ້ໃນພະວໍລະພຸດທະສາສະໜາ ກຳລັງຈະເຂົ້າມາ ຄະນະກຳມະການອາດຕະມາກໍເປັນຮັບເປັນທີ່ຮຽບຮ້ອຍແລ້ວ ເພິ່ນເປີດພິທີແລ້ວກຳລັງແຫ່ເຂົ້າມາ ໄປ ຟັງແລ້ວຟັງໄປ ຟັງບໍ່ເຂົ້າໃຈ ບໍ່ໄດ້ຍິນດີມາໂປໂມທະນາຄັ້ງທີສອງ ຈະເລີນພອນມາໄດ້ຕາມອັດທະຍາໄສມື້ນີ້ ແລະກໍມື້ອື່ນ ເພາະວ່າບຸນກຸສົນຂອງເຮົາຫາກະເກີດຂຶ້ນແລ້ວ ເຮົາກໍຕ້ອງຂົນຂວາຍ ຕ້ອງເອົາໃຈໃສ່ສັດທາ ມາທາງນີ້ ຕື້ໆ ຫຼາຍ ແຕ່ສອງຄົນ ຊາຍສອງ ຫົວຫຼັກທຳບ້ານຈອມເພັດ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເມືອງເພັດ ເປັນປັດໄຈຢູ່ 50 ພັນ ສາທຸອະນຸໂມທະນາ. ນີ້ພິທີເພິ່ນກຳລັງຈະເລີ່ມມາບັດນີ້ ກຳລັງຈະເຂົ້າເນາະ. ນີ້ຍາວໄປພຸ້ນລະ. ກຳລັງຊິມາແລ້ວ ກຳລັງຊິເລີ່ມໄປແລ້ວ. ເຮົາໄປຢູ່ທາງໜ້າພຸ້ນຖ້າບໍ ຈຶ່ງເຫັນເນາະ. ກຽມແລ້ວ ກຽມແລ້ວ. ຍາວໄປພຸ້ນ. ເຮົາຈະໄປຢູ່ທາງນີ້ຖ້າ ໄປຢູ່ທາງໃນຖ້າ. ນີ້ ເຮົາມາເບິ່ງທາງນີ້ຊື່ໆ. ນີ້ເຂົາເຈົ້າກຳລັງຈະແຫ່ເຂົ້າມາ. ເຮົາຈະໄປຢູ່ທາງໜ້າເພິ່ນຖ້າແຫຼະ. ອະນຸໂມທະນາ ເປັນປັດໄຈຢູ່ແສນ ສາທຸອະນຸໂມທະນາ. ອັນນີ້ຈະມີແມ່ອອກແກ້ວ ລັດດາວອນ ສີສຸວົງ ບ້ານໄຮຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ມາອະນຸໂມທະນາເປັນປັດໄຈຢູ່ແສນ ສາທຸອະນຸໂມທະນາ. ອັນນີ້ຈະມີແມ່ອອກ ຊາຍຄຳ ວໍລະສີ ພ້ອມຄອບຄົວ ບ້ານຫ້ວຍແດງເມືອງ ຍັງເນາະ ກຳລັງຈະອອກມາ. ໂອ້ ກອງປິ່ນໄປປິ່ນມາຢູ່ເວີຍ. ສາທຸອະນຸໂມທະນາ. ອັນນີ້ກໍມາແລ້ວ ເຈົ້າໂສດສັດທາ ໄຊຍະຍົດ ເມືອງປາກລາຍ ແຂວງໄຊຍະບູລີ ມາອະນຸໂມທະນາເປັນປັດໄຈຢູ່ແສນ ສາທຸອະນຸໂມທະນາ. ເອົາ ແຍກຍ້າຍກັນເຂົ້າມາອີກບ່ອນໜຶ່ງ ຂອງເຮົາມາອະນຸໂມທະນາບໍລິຈາກຝາກໄວ້ໃນບໍວອນພະພຸດທະສາສະໜາ ຖືວ່າອົງພະທາດຫຼວງວຽງຈັນ ຈົ່ງມາປົກປັກຄຸ້ມຄອງປ້ອງກັນໃຫ້ແກ່ອົງຕົນຍາດໂຍມ ທີ່ໄດ້ມາໃນປາສາດເພິ່ງເຮືອນເຮືອນ ມາບໍລິຈາກທານໃນງານບຸນອົງພະທາດຫຼວງວຽງຈັນປີນີ້ ບໍ່ມາ ໃຫ້ຢູ່ດີມີຄວາມສຸກໝັ້ນຍືນ ເຊິ່ງເປັນເຊິ່ງຄຸ້ມຄຸ້ມຊຸມເຢັນ. ສາທຸອະນຸໂມທະນາ ແມ່ອອກໃຫຍ່ບ້ານໂພນປ່າເປົ້າ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມາອະນຸໂມທະນາ ພາບສົດໆເນາະ ບັນຍາກາດສົດໆ. ສາທຸອະນຸໂມທະນາ ແມ່ອອກອຳມອນ ໄຊຍະວົງ ບ້ານປາກຊັນ ອັນນີ້ເບື້ອງງານວາງສະແດງສິນຄ້າໂອທັອບ ເຮົາລະວ່າໂອທັອບ ມັນສຸດແລ້ວ ໂອທັອບ. ໃກ້ແລ້ວ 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 ລໍ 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 ລໍ. ບັນຍາກາດສົດໆ ຢູ່ງານບຸນພະທາດຫຼວງວຽງຈັນ 2025 ເນາະ. ໂອ້ຍ ຍັງບໍ່ມາ ຖ້າ ຖ້າ ລໍຖ້າຕໍ່ໄປ. ອ້າ ຜູ້ສາວ ເປັນຈັ່ງໃດ ຈົກສ່ວນທີ່ບໍ່ ຈົກໄດ້ ບໍ່ຖືກຂອງດີ ຈົກຫຼາຍເທື່ອ ຈົກຫຼາຍທີ ຈັ່ງດີຈັ່ງໄດ້ແນ່. ອັນນີ້ຄືກັນ ໄປແລ້ວ ຄືບໍ່ເຫັນມີຊື່ ຄືຊື່ບໍ່ຖືກ. ອັນນີ້ໂທລະພາບກອງທັບເດ້ ບໍ່ເປັນຫຍັງ ກຳລັງຈະຖ່າຍເນາະ. ເອົາ ສາທຸອະນຸໂມທະນາ ໃຫ້ຢູ່ດີມີແຮງທຸກຄົນ ທຸກຄົນນຳເດີ. ອາດຈະຍ້າຍສາຍກັນເຂົ້າມາ ຄູບາອາຈານຂອງເຮົາ ຄະນະກຳມະການຈົດຊື່ຈົດສຽງລຽງນາມ ຈົດປາສາດ ຈົດລະອຽດເນາະ. ໄດ້ອ່ານຊື່ອ່ານສຽງ ເພາະວ່າອົງພະທາດຫຼວງວຽງຈັນ ພະເຈົ້າໃຫຍ່ໄຊເສດຖາ ເພິ່ນນັ່ງສະເລີລໍ ຂໍພະບາດ ແມ່ອອກຫຍັງ ແມ່ອອກສີ ແມ່ອອກມີ ແມ່ຕູ້ບຸນມີບໍ່ ຈັ່ງຊີ້ ເພິ່ນກໍຊິຮູ້ຈັກ ເພິ່ນກໍຊິເຫັນເນາະ. ເອົາ ສາທຸອະນຸໂມທະນາ. ຄັນວ່າບໍ່ທັນໄດ້ມີຊື່ມີສຽງ ຫຼືວ່າອ່ານຊື່ບໍ່ຖືກ ກໍຂໍໂທດຂໍອະໄພເນາະ ແມ່ເນາະ. ເພາະວ່າຄົນຫຼາຍ ບາງເທື່ອກໍເວົ້າຄ່ອຍໆເນາະ. ສາທຸອະນຸໂມທະນາ. ອັນນີ້ກໍແມ່ອອກເຫດສະໄໝ ພິລາມະໂຄດ ບ້ານໂພນຕ້ອງສະຫວາດ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພິ່ນມາອະນຸໂມທະນາເປັນປັດໄຈຢູ່ເຊີ ມາສາທຸອະນຸໂມທະນາເດີ ແມ່ເພັດສະໄໝເດີ. ອັນນີ້ກໍແມ່ອອກອຸໄລພອນ ສາມົນຕີ ບ້ານຫ້ວຍຫົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ອະນຸໂມທະນາບໍລິຈາກຜ້າໄຕຣພະພຸດທະສາສະໜາ ເປັນປັດໄຈແສນກີບ ສາທຸອະນຸໂມທະນາເດີ ແມ່ອຸໄລພອນເດີ. ອັນນີ້ແມ່ຕູ້ ແມ່ສົມສີ ຈອມແກ້ວ ເມືອງສີສັດຕະນະຄອນຫຼວງວຽງຈັນ ມາອະນຸໂມທະນາເປັນປັດໄຈຢູ່ເດີ ສາທຸ ອາຍຸດີມີແຮງເດີ ສົມ ສີ ຖ່າຍຢູ່ແຖວນີ້ແຫຼະເນາະ ສົມສີ ບຸນມີ ບຸນມີສີຂຶ້ນ ບຸນຫຼາຍຈັ່ງມາພໍ້ ບຸນພໍຈັ່ງມາຊ່ວຍ ມາພົບເຈົ້າຄັ້ງນີ້ ສາແລ້ວຂ້ອຍບໍ່ໄປ ຈັ່ງໜ້ອຍ ເພາະສະນັ້ນເຈົ້າມາອະນຸໂມທະນາບໍລິຈາກ ຝາກຊື່ໄວ້ສາກ່ອນ ຈັ່ງຄ່ອຍໄປເດີແມ່ເດີ. ສາວນັ່ງຮຽງເນາະ 4816 ວີໂວ້ສີຂາວ ອກ 6566 ແລ້ວກໍແລນຄຣູເຊີສີຂາວເນາະ ກນ 0482. ເມືອງໄຊທານີ ນະຄອນຫຼວງວຽງຈັນ ມາອະນຸໂມທະນາ ສົມກວ້າງຂວາງ ສົມຊື່ຢູ່ເນາະ ສົມຊື່ເພິ່ນຈະກວ້າງຂວາງເນາະ. ໂອ້ ນີ້ມີຫຼາຍຂະບວນເດີ ອັນນີ້ມັນທະນາຄານ ໃຫ້ດີໃຫ້ໄດ້ ໃຫ້ມີສຸຂະພາບພະລາໄມ ເພິ່ນກໍຈະໄປແຫ່ຄືກັນເນາະ. ເປັນໂພໃຈໃນພະພຸດທະສາສະໜາ ໄປຢາກມາ ມາຢາກອອກ ໄປທາງໃດມີຜູ້ຊ່ວຍເຫຼືອ ໄປທາງເໜືອໃຫ້ມີຜູ້ຊ່ວຍສ້າງ ສອງຟາກທາງຈະເປັນແບບ ກຸ່ມບໍລິສັດເຂົາເຈົ້າເນາະ ນີ້ເນາະ. ມີຄວາມຂວາງ ສາທຸອະນຸໂມທະນາ. ອັນນີ້ກໍມີແມ່ອອກສົມກວ້າງຂວາງເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ໃກ້ລະ ໃກ້ລະ ໃກ້ລະ. ຈະຢູ່ເສັ້ນທີ່ ສາທຸອະນຸໂມທະນາກວ້າງຂວາງເດີ. ເຈົ້າແຫ່ມາແຕ່ທາງນັ້ນພຸ້ນ ເຮົາລໍຖ້າຢູ່ນີ້ແຫຼະເນາະ. ຕອນນີ້ປະມານ 1 ໂມງເຄິ່ງແລ້ວທຸກຄົນ ເພິ່ນມາ ເຂົ້າມາແຕ່ທາງນັ້ນເນາະ ແລ້ວກະເຂົ້າມາທາງນີ້ ເຂົ້າໄປໃນ ແລ້ວກະອ້ອມກົມມະລຽນເນາະ ອ້ອມທາດຫຼວງ ຄືທຸກໆປີຫັ້ນແຫຼະທຸກຄົນ. ລໍຕໍ່ ມື້ນີ້ລະຢ່າຜິດຢ່າສຸພາດ ເອົາໂອກາດໃຫ້ສົມກັບວ່າມາບຸນມາກຸສົນເນາະແມ່ເນາະ. ສາທຸອະນຸໂມທະນາ. ອັນນີ້ມາແລ້ວແກ້ວເກີນສັດທາດີແມ່ອອກ ນີ້ກູ້ ແມ່ອອກ ນີ້ແມ່ນກູ້ໄພເນາະ ເປັນປະຖົມພະຍາບານແມ່ນຫຍັງປະມານນີ້ນະ. ບ້ານໜອງທາເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນ ມາອະນຸໂມທະນາເປັນປັດໄຈຢູ່ເດີ ສາທຸອະນຸໂມທະນາເດີ. ແມ່ອອກສັດສະພອນເດີ. ລໍ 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 ສາທຸອະນຸໂມທະນາ. ຄວາມທຸກໃຫ້ຫຼັ່ງໜີ ຄວາມມີໃຫ້ຫຼັ່ງເຂົ້າ ໂຮມເຈົ້າຢູ່ຜູ້ດຽວເດີ ຂໍອອກສົມຈິດຈະເລີນເດີ. ເກີນກະທຳ ມາແລ້ວ ມາແລ້ວ ເຄື່ອນຂະບວນເຂົ້າມາແລ້ວເນາະ. ມາແລ້ວ ບ້ານຕານມີໄຊ ເມືອງໄຊທານີ ນະຄອນຫຼວງວຽງຈັນ ມາອະນຸໂມທະນາເປັນປັດໄຈຢູ່ສອງ ມາແລ້ວ ມາແລ້ວ ສາທຸອະນຸໂມທະນາ. ລໍຖ້າ ລໍຖ້າ ຍ້າຍໆໃກ້ກັນເຂົ້າມາອີກແມ່ ມາຢູ່ໃກ້ໄດ້ລັດຄິວ ມາຢູ່ໄກໄດ້ຕໍ່ຄິວເດີແມ່ເດີ. ໄດ້ຕໍ່ຄິວໄດ້ ມາ ເຂົ້າໄປໃນ ມາຈ້າຕໍ່ຄິວ. ອັນນີ້ກໍແມ່ອອກຂັນແກ້ວ ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ມາອະນຸໂມທະນາເປັນປັດໄຈຢູ່ແສນກີບ. ສາທຸອະນຸໂມທະນາ ຈະເລີນພອນ ຂອບໃຈເດີແມ່ຂັນແກ້ວເດີ. ມາໃກ້ອາດຕະມາ ໄດ້ ມາແລ້ວ ມາແລ້ວ. ສາທຸອະນຸໂມທະນາ. ມາແລ້ວແກ້ວເກີນສັດທາດີ ຍາພໍ່ບຸນຍືນ ຂັນຕິວົງ ວັດເທບນິມິດ ບ້ານໃຫຍ່ໂພສີ ເມືອງທ່າແຂກ ແຂວງຄຳມ່ວນ ອະນຸໂມທະນາເປັນປັດໄຈຢູ່ 200,000 ກີບ ສາທຸອະນຸໂມທະນາເດີພໍ່ບຸນຍືນເດີ. ເດັກນ້ອຍກະທານໄດ້ ຜູ້ໃຫຍ່ກະທານ. ໂອ້ ແຖວນີ້ຄົງເນາະ ເຮົາໄປຢູ່ທາງນັ້ນພຸ້ນຊະ. ນີ້ ຂະບວນເພິ່ນມາແລ້ວ. ບໍ່ຮູ້ວ່າເຮົາຈະໄປຈຶ້ງຢູ່ໃສແລ້ວບັດນີ້. ແມ່ອອກ ເພັງມາລີ ນີ້ ວົງວິໄລ ບ້ານ ມາເຖິງໄປຖ່າຍທາງໜ້າພຸ້ນ. ເມືອງແປກ ແຂວງຊຽງຂວາງ ເພິ່ນມາອະນຸໂມທະນາເປັນປັດໄຈຢູ່ແສນ ສາທຸອະນຸໂມທະນາ ຈະເລີນພອນ ຂອບໃຈເດີແມ່ເພັງມາລີເດີ. ນີ້ເຂົ້າມາແລ້ວ ແມ່ອອກ ໂພລິນ ສຸຂະວົງ ບ້ານຈອມມະນີໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮົາອະນຸໂມທະນາເປັນປັດໄຈຢູ່ 50,000 ກີບ. ໂອ້ ເພິ່ນມາຈຶ້ງຢູ່ບ່ອນນີ້ເນາະ ຈຶບຢູ່ນະ. ເຮົາໄປຢູ່ບ່ອນນັ້ນຈຶງໆ ແລ້ວເພິ່ນໂຄ້ງມາເອົາຊະ. ຢືນຢູ່ບ່ອນໃດຈັ່ງເຫັນຂະບວນເນາະທຸກຄົນ. ຢູ່ທາງນີ້ເອົາຊະ. ນີ້ເພິ່ນມາຮອດຢູ່ນີ້ແລ້ວ ກຽມແລ້ວ ກຽມຈະແຫ່ເຂົ້າມາແລ້ວ. ເພິ່ນກຳລັງລົງມາຈາກໜ້າວັດໜອງບອນ. ທາງນີ້ແຈ້ງ. ເອົາແລ້ວ ເປັນຂະບວນ ຂະບວນເຂົ້າມາແລ້ວເນາະ. ກຳລັງຈະເຂົ້າມາ. ຖ່າຍແຖວນີ້ແຫຼະ. ບໍ່ຮູ້ວ່າມຸມກ້ອງທາງໃດຊິແຈ້ງກວ່າເດີເນາະ. ນີ້ບໍ່ແຈ້ງ ທາງນີ້ບໍ່? ນີ້ເພິ່ນຖ້າຈຶງຢູ່ ເພິ່ນມາຈຶງຢູ່ນີ້. ເຂົ້າມາແລ້ວບັດນີ້. ມາແລ້ວ ມາແລ້ວ. ມາແລ້ວ ມາແລ້ວ. ຕ້ອງໄປຢູ່ບ່ອນທີ່ມັນບໍ່ໂຄ້ງເນາະ. ຢູ່ນີ້ຊະ. ໂອ້ ມາແລ້ວ ນີ້ມາພຸ້ນ. ນີ້ມາແລ້ວ ມາແລ້ວ. ອັນນີ້ກໍແມ່ອອກ ພຸດທະສາ ບ້ານນາແຮ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເອົາໂມທະນາເປັນປັດໄຈ. ໂອ້ ງາມມຸມນີ້. ໄດ້ລະ. ນີ້ຂະບວນໄປນີ້ເນາະ. ໂອ້ ນ້ອງໆ ມາແລ້ວ ມາແລ້ວ. ໂອ້ ຫຼາຍເນາະ ຂະບວນເພິ່ນງາມປີນີ້ນີ້. ເຂົ້າໄປແລ້ວ. ໂອ້ ໂອ້ ຫຼາຍ ໂອ້ ຫຼາຍ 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 ມາ. ມາແລ້ວ ມາແລ້ວ. ບາດນີ້ຂະບວນນັ້ນຕາມຫຼັງມາເນາະ. ນີ້ມາແລ້ວ ເປັນຂະບວນ ຂະບວນມາແລ້ວບາດນີ້. ນີ້ຂະບວນສິລະປະວັນນະຄະດີອັນນີ້. ໂອ້ ຍັງມາຍາວມາພຸ້ນ. ນີ້ໄປພຸ້ນ ໂອ້ ຂະບວນນັ້ນເຂົ້າໄປໃນພຸ້ນເລີຍລະ. ເອົາຖ່າຍນີ້ມາ ໂອ້ ງາມ ເອົາລະ. ໂອ້ ຜ້າໄໝລາວ. ຍັງຫຼາຍຂະບວນເນາະ ມາເນາະ. ໂອ້ ຫຼາຍຂະບວນທີ່ເຂົ້າໄປທາງໃນ ມີບໍລິສັດ ທັງເປັນເອກະຊົນແດ່ ພາກລັດແດ່ ຫ້າງຮ້ານ ບໍລິສັດ ມາຫຍັງຕ່າງໆເນາະ ທີ່ເພິ່ນຈັດຂະບວນເຂົ້າມາ. ອັນນີ້ເປັນນັ້ນແຫຼະ ໂອ້ ຍັງມີຫຼາຍເຂົ້າມາ ມັນຫຼາຍຂະບວນ. ໂອ້ ຫຼາຍຍາວປີນີ້ນະ ເພິ່ນຈັດເປັນລະບຽບດີຫຼາຍປີນີ້. ຍັງມີ ຍັງຍາວໆມາພຸ້ນ. ໂອ້ ຍັງຍາວເນາະ. ໄປ ເຮົາຍ່າງເຂົ້າໄປທາງໜ້າ ໄປເບິ່ງນ້ອງໆສິລະປະທາງໜ້າ. ໂອ້ ປີນີ້ຖືວ່າຫຼາຍເນາະ. ໂອ້ ຫຼາຍ ຫຼາຍ. ບນີ້ປີກາຍເນາະ ປີນີ້ຫຼາຍກວ່າປີກາຍ. ໄປ ເຮົາໄປທາງນັ້ນ. ເຂົ້າໄປ ພາຢາ ບໍ່ວ່າຊິໄປໄດ້ຫຼືບໍ່ນີ້. ໂອ້ ຄ້າງແລ້ວບໍ່ວະນີ້? ໂອ້ ຍາວເບິ່ງ ເພິ່ນອວຍເຂົ້າແລ້ວເນາະ. ເຍອະ ເຕັມເລີຍ. ໂອ້ ບັນຍາກາດ ເພິ່ນຈະກຽມເຂົ້ານີ້ເນາະ ບັດນີ້ເນາະ. ບັນຍາກາດຢູ່ດ້ານຫຼັງເປັນປະມານນີ້ແຫຼະທຸກຄົນເອີຍ. ໂອ້ ຄົນຫຼາຍ ຄົນຫຼາຍ. ນີ້ເພິ່ນກຳລັງແຫ່ເຂົ້າໄປດ້ານໃນເນາະ ເຂົ້າໄປທາງດ້ານຫຼັງຂອງກຸ່ມນັກຮຽນ ແລ້ວໄປວຽນຢູ່ທາງໃນພຸ້ນເນາະ. ໂອ້ ຄົນຫຼາຍແຮງ. ປະທານອົງການແນວລາວສ້າງຊາດ ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄອບຄົວການນຳພັກລັດ ການນຳພັກລັດສ່ວນສູງ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ໄດ້ພ້ອມກັນແຫ່ຜາສາດເຜິ້ງ. ໂອ້ ເຂົ້າມາເປັນຊຸດເປັນຊຸດເນາະ. ຖັດຈາກການນຳກະແມ່ນຜາສາດເຜິ້ງ ທີ່ເປັນເອກະລັກຂອງບຸນນະມັດສະການພະທາດຫຼວງທຸກໆປີ ຕ້ອງໄດ້ແຫ່ຜາສາດເຜິ້ງໃນມື້ຂຶ້ນ 14 ຄ່ຳຂອງເດືອນ 12 ຂະນະນີ້ຄະນະສຸລິຍະດົນຕີຂອງລູກຫຼານເຍົາວະຊົນ ຜູ້ເປັນກະດູກສັນຫຼັງຂອງຊາດ ກຳລັງໄດ້ເຄື່ອງສຸລິຍະດົນຕີເຂົ້າມາສູ່ເຂດຂອງພະທາດຫຼວງ ກໍຖືວ່າມາກໜ້າຫຼາຍຕາພໍສົມຄວນ. ຈັກໜ້ອຍຈຶ່ງເຂົ້າອີກ. ຕາມປະເພນີທີ່ໄດ້ສືບກັນມາ. ຍັງລໍ ນອກຈາກນັ້ນແລ້ວກໍຍັງມີຂະບວນຜາສາດເຜິ້ງຫຼາຍໆຫຼັງ ຂອງແຕ່ລະກຸ່ມ ຂອງແຕ່ລະບ້ານ ທີ່ມາແຫ່ໃນບຸນນະມັດສະການພະທາດຫຼວງປີນີ້. ວ່າດ້ວຍຜາສາດເຜິ້ງແລ້ວກໍແມ່ນເປັນອີກປະເພນີອັນດີງາມອີກອັນໜຶ່ງຂອງຄົນລາວ ທີ່ນິຍົມກັນເຮັດ ເພາະວ່າໃນງານບຸນຕ່າງໆ ເປັນພິເສດໃນງານບຸນນະມັດສະການພະທາດຫຼວງກໍດີ ບຸນນະມັດສະການພະທາດໂພນກໍດີ ບຸນນະມັດສະການພະທາດພະບາດໂພນສັນກໍດີ ແລະ ບຸນອື່ນໆ ຢູ່ໃນຂອບເຂດທົ່ວປະເທດ ຕະຫຼອດຮອດບຸນນະມັດສະການວັດພູຈຳປາສັກ ກໍໄດ້ມີການ ຍັງຫຼາຍຂະບວນເນາະ ທີ່ມັນຈະເຂົ້າມາທາງໃນ ຕາມລຳດັບ ໂດຍມີການນຳພັກລັດອອກໜ້າທີ່ສຸດກໍຄືທຸງຊາດ. ໂອ້ ນອກຈາກນັ້ນແລ້ວກໍຍັງມີທຸງສາສະໜາ ພໍ່ແມ່ຄູບາອາຈານ ພະມະຫາເຖລານຸເຖລະ ຈຳນວນເກົ້າຕົວເມືອງ ໄດ້ແຫ່ຜາສາດເຜິ້ງ. ສຳລັບພະມະຫາເຖລະທີ່ນຳພາແຫ່ໃນຂະນະນີ້ ພະເດດພະຄຸນພະອາຈານໃຫຍ່ ມີອຽວໄປທາງພຸ້ນກໍມີ ວຽນທາງນອກກໍມີເນາະ ວຽນທາງໃນກໍມີ. ອົງການພຸດທະສາສະໜາ ແຕ່ວ່າເຂົ້າໃນນີ້ເພິ່ນໃຫ້ເຂົ້າເປັນຊຸດເປັນຊຸດເນາະ. ຄະນະ ອບສ ເມືອງ ເຈົ້າເມືອງ ໄດ້ມາແຫ່ຜາສາດເຜິ້ງຄັ້ງນີ້ ມີຄອບຄົວການນຳພາກລັດ ເມືອງວຽນ ທຸກໆທ່ານກໍໄດ້ພ້ອມພຽງຢ່າງໜ້າຄັນແຫ່ ມີບາງທ່ານກໍໄດ້ຖືຂັນໝາກແດງບູຊາພະລັດຕະນະໄຕ ຈະເປັນຫ້າກາບ ເກົ້າກາບ ເຈັດກາບ ຕາມລຳດັບ. ໃນຫ້າກາບກໍຄືສິນຫ້າ ສຳລັບເຈັດກາບກໍລະນຶກເຖິງອະລິຍະສັດເຈັດ ເກົ້າກາບກໍລະນຶກເຖິງມັກມີອົງແປດ ໃນເສັ້ນທາງເດີນຂອງພະພຸດທະເຈົ້າທີ່ໄດ້ຕັດສະຮູ້ ແລະ ເດີນທາງມາຈົນໄດ້ຕັດສະຮູ້ອຸດຕະລະສຳມາສຳໂພທິຍານ ໄດ້ເປັນພະພຸດທະເຈົ້າ. ສຳລັບຜາສາດເຜິ້ງນີ້ ຈະແມ່ນໄດ້ເຮັດສືບທອດກັນມາແຕ່ສະໄໝບູຮານນະການ ວ່າດ້ວຍດອກເຜິ້ງນີ້ແມ່ນເອົາດອກໄມ້ ເອົາເກສອນຂອງເຜິ້ງທີ່ໄດ້ຈັບກັນເປັນກຸ່ມເປັນກ້ອນ ເມື່ອຈັບກັນເປັນກຸ່ມເປັນກ້ອນແລ້ວ ແລ້ວກໍເຮັດເປັນຮວງຮັງເຜິ້ງຂຶ້ນມາ. ຄົນລາວຊາວພຸດກໍໄດ້ເອົາຂີ້ຂອງເຜິ້ງຫັ້ນມາເຮັດເປັນດອກໄມ້ເພື່ອຊຸບຫຼໍ່ຫຼອມ ໃຫ້ເປັນດອກໄມ້ທີ່ບັນຈົງອົງອາດ ເປັນສິລະປະຂອງຄົນລາວຊາວພຸດ. ມີບາງທ່ານກໍໄດ້ກວາດເປັນຮູບດອກຟັກແວງ ມີບາງທ່ານກໍໄດ້ກວາດເປັນຮູບດອກກະຈັງປາອ້ອຍ ມີບາງທ່ານກໍໄດ້ກວາດເປັນຮູບດອກຈຳປາ ສະແດງໃຫ້ເຫັນເຖິງຄວາມສາມັກຄີຂອງຄົນລາວເຮົາ. ໄປທາງນີ້ຕໍ່ລະ ພື້ນຖານ ບໍ່ວ່າຈະຢູ່ ນະ ສະຖານທີ່ແຫ່ງໃດ ຈະມີຄວາມສາມັກຄີເໝືອນກັບເຜິ້ງທີ່ຢູ່ຕາມປ່າຕາມພູເຂົາລຳທານ ກໍສາມາດມີຄວາມສາມັກຄີຢູ່ນຳກັນເປັນຄອບຄົວ. ທາງຫຼັງກໍຍັງມາຫຼາຍ. ບັນຍາກາດສົດໆເລີຍ. ທາງໃນເຮົາບໍ່ໄດ້ເຂົ້າລະ. ໂອ້ ນີ້ພູມ ບັນຍາກາດ ໂອ້ໂຫ ນີ້ທາງນີ້ກໍຍັງມາຫຼາຍໆເລີຍ. ຍ່າງເລາະອ້ອມໄປເລີຍນະທຸກຄົນເນາະ ເບິ່ງບັນຍາກາດສົດໆ. ຕອນນີ້ໄດ້ປະມານຈັກນາທີ ໂອ້ ຫຼາຍເຕີບນາທີລະ. ໂອ້ ຜູ້ສາວ ສາວນັກຮຽນ. ອ້ອມເລີຍ ຍ່າງອ້ອມເລີຍ. ວິວທາງນີ້ກໍຍັງກຳລັງມາແບບນີ້. ສຳລັບໃນການແຫ່ຜາສາດ ປີກາຍທຸກຄົນນະ. ປີກາຍຄົນຈະບໍ່ຫຼາຍເນາະ ປີນີ້ຄົນຫຼາຍ. ເຂົ້າໄປທາງໃນນີ້ ຖ້າແຂກກັນນ້ຳເພິ່ນອອກມາແລ້ວກໍຈະເຂົ້າໄປໄດ້ລະ ເພາະວ່າທາງໃນມັນຄົນຫຼາຍເກີນຫັ້ນນະ. ຄວາມຮັກຄວາມແພງເພິ່ນ ເຖິງແມ່ນວ່າຈະເປັນສັດທີ່ຢູ່ຕາມປ່າ ຈະເປັນສັດທີ່ເມື່ອປອດເມື່ອຕ່ອຍແລ້ວ ຖ້າມີການເປັ່ງລັດສະໝີ ຫຼືວ່າຕິດເດດ ແຕ່ເຖິງຈັ່ງໃດກໍຕາມ ຖ້າຫາກວ່າພາຍໃຕ້ການຫຼໍ່ຫຼອມດັ່ງກ່າວນັ້ນ ກໍຈະເຮັດໃຫ້ເຮົານີ້ມີຄວາມອ່ອນນ້ອມຖ່ອມຕົນ. ອ້ອມຮອບໜຶ່ງເຮົາກໍໄດ້. ບັນຍາກາດໂດຍລວມໆເນາະ. ຫຼາຍຂະບວນ. ຈາກການໄດ້ສ້າງນຳມາທຳບຸນ ໃນສັດທາຍາດໂຍມຂອງພວກເຮົາ. ຄົນນະ ມ່ວນ. ໂອ້ ທາງນັ້ນ ຍັງລໍເຊາະເກັບ. ໂອ້ ໝູ່ເຮົາໄປໃສແລ້ວບາດນີ້? ເອົາໄປຖ່າຍຢູ່ໃສບໍ່ຮູ້ເລີຍ. ເປັນແບບເປັນຢ່າງໂດຍທາງສູນກາງ ຈາກນະຄອນຫຼວງ ແລະ ອົງຄະນະນຳເນາະ ໂດຍມີຄະນະຜູ້ແທນຈາກອົງການພັດທະນາສຳພັນ ພິທີແຫ່ປາສາດເຜິ້ງເນາະ ນຳພາ ພ້ອມກັນນັ້ນກໍມີຄະນະຜູ້ແທນຕ່າງໆ ເປັນເຂົ້າເປັນປະທານໃນການສ້າງບຸນຕໍ່ເຕີມເສີມບາລະມີ ເຮົາຊິເປີດໄຟຕົວນີ້ເຮັດຈັ່ງໃດກ່ອນ ສະເພາະໃສ່ປະຊາຊົນ. ການອະນຸໂມທະນາບຸນເດີ ແລະການຕິດຕາມດ້ວຍສາຍສັດທາຂອງແມ່ອອກແນ່ນອນນີ້ເນາະ ເພິ່ນມາຮ່ວມບຸນນຳນີ້ເນາະ. ອັນນີ້ບັນຍາກາດສົດໆ ທຸກຄົນເອີຍ ສາຍສັດທາຂອງແມ່ອອກ ແມ່ອອກແນ່ນອນ ແມ່ອອກກຳຄຳ ແມ່ອອກກຳຄຳ ນ້ອມຖວາຍປັດໄຈເປັນຈຳນວນອີກ 50,000 ກີບ ສາທຸ ໝັ້ນຍືນ ໝັ້ນຍືນ ຢູ່ດີມີແຮງ ແລະມີສັດທາ ມີປັກສຽບຢູ່ ປັກສຽບຢູ່ ແລ້ວກໍແມ່ອອກແນ່ນອນນີ້ເນາະ. ຫຼັງບ້ານນັ້ນ ໃນຫ້ອງນັ້ນກະມີນະ ແມ່ຕູ້ແສງພັນເນາະ ແມ່ຕູ້ແສງພັນ ຮ່ວມບຸນນຳອີກ ເປັນຈຳນວນປັດໄຈອີກ 50,000 ກີບ ສາທຸ ອະນຸໂມທະນາບຸນເດີ ຢູ່ດີມີແຮງ ເຮັງໆ ປັງໆ ລ່ຳໆ ລວຍໆ ປາດຖະໜາສິ່ງໜຶ່ງປະການໃດກໍຂໍໃຫ້ໄດ້ສິ່ງນັ້ນ ສົມດັ່ງຄວາມມຸ່ງມາດປາດຖະໜາເດີ. ມັນຍັງສ້າງບຸນເດີໂຍມແມ່ເດີ ຈະເລີນພອນ ຮຽນເຊີນເນາະ ຂໍຕໍ່ແຂນ. ຕາຍເລີຍ. ບຸນໜັກສາຍຍາວ ບຸນຫຼາຍສາຍຍາວ ອະນຸໂມທະນາ. ໃຫ້ຕ່າງຄົນຕ່າງສົນນຳກັນເນາະ. ເອົາ ນິມົນທ່ານອາຈານບັນດິດບໍ່ ບັດນີ້ເນາະ ອັນນີ້ເພິ່ນຊິເວົ້າ ເພາະສະນັ້ນ ຂໍເດີ ຍາດໂຍມຜູ້ຜ່ານໄປຜ່ານມາ ແມ່ນບໍ່ວ່າເປັນເຈົ້າພາບສຳນັກຂອງສອນຂອງສາຂາ ຂໍອະນຸຍາດອ່ານລາຍຊື່ເນາະ ກະມີສັດທາ ທາງສຸດກະແມ່ນແມ່ອອກ ບົວວັນ ເມຫາລາ ຈາກບ້ານໂພນປ່າເປົ້າ ປ່າເປົ້າເນາະ ບ້ານປ່າເປົ້າ ເມືອງສາທາລະນະ ນະຄອນຫຼວງວຽງຈັນ ຮ່ວມໂມທະນາປັດໄຈ 50,000 ກີບ ສາທຸ ໃຫ້ຢູ່ດີມີແຮງເດີ ບຸນກຳນັ້ນ ໄດ້ຄວາມໄຂ້ຢ່າມີ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ ສາທຸ. ແລ້ວກະຕາມມາອີກ ພໍ່ອອກ ຍິ່ງ ພໍ່ອອກ ຍິ່ງປັນ ຄົນພັນເນາະ ເພິ່ນເປັນເສຖາ ຮ່ວມໂມທະນາປັດໄຈ 50,000 ກີບເຊັ່ນກັນ ສາທຸ. ທານແກ້ວໂຕ ເປັນທານແກ້ວສັກສິດເດີ ກິນແລ້ວມົກຈົງຈະ ກິນແລ້ວມົກຈົງຈະລົງ ຂອບອົກຂອບໃຈທາງສາທາເນາະ. ເອົາ ເຂົ້າມາເດີ ຍາດໂຍມເດີ ວັນທີ 4 ໃນການທ່ຽວຊົມບຸນນະມັດສະການພະທາດຫຼວງເນາະ ຍາດໂຍມ ເປັນມື້ສຸດທ້າຍ ຈະໄດ້ກະດີຍາດໂຍມ ແຈ້ງໃຫ້ພວກເຮົາທີ່ຕັ້ງທີ່ເຂົ້າກັບໂຄເດີ ຈະເດີນທາງເຂົ້າມາໄດ້ ຮ່ວມກັນເປັນເຈົ້າພາບເປັນສັດທາ ມາສ້າງໜ້າສັດທາເນາະ ສ້າງບຸນຕໍ່ບຸນເສີມບາລະມີ ໃນປາງບຸນນະມັດສະການພະທາດຫຼວງປີນີ້ ປະຈຳປີ ພ.ສ. 2568 ຫຼືວ່າ ພ.ສ. 2025 ສະນັ້ນຍາດໂຍມກະຢ່າລືມ ຢ່າປາດຢ່າໂອກາດທີ່ງາມ ເຂົ້າມາສູ່ພາກໄທ ເພິ່ນກະຍັງວ່າມີຕ່າງຄົນຕ່າງທີ່ເຂົ້າພາສາທຳມະດາ ຕ່າງຄົນຕ່າງຮັກຕ່າງຟັງ ບໍ່ກຽງບໍ່ກາງກັນ ເພິ່ນວ່າເຮົາຮັບບຸນເນາະ ຊິໜ້ອຍຊິຫຼາຍກະບໍ່ໄດ້ຕິບໍ່ໄດ້ວ່າ ບຸນກາມັນຢູ່ທີ່ຄວາມພໍໃຈໃຫ້ ເພິ່ນວ່າຄັນວ່າພໍໃຈໃຫ້ໜ້ອຍດຽວກະມີຄ່າ ຄັນບໍ່ພໍໃຈໃຫ້ກໍຫຼາຍ ຮັບຄ່າບໍ່ມີສ່ຳໃດ. ສະນັ້ນຍາດໂຍມຜູ້ຜ່ານໄປຜ່ານມາກະຂໍຈະເລີນພອນໄດ້ ແຕ່ວ່າຜູ້ບໍ່ຕ້ອງການເດີ ເອົາໂຊກເອົາລາບ ມື້ວັນທີ 4 ຂອງປາງບຸນນະມັດສະການພະທາດຫຼວງ ເຂົ້າມາພົບພໍ້ກັບແກ່ນຳຄູອາຈານ ໃຫ້ເປັນສິລິມຸງຄຸນ ໃຫ້ຢູ່ດີມີແຮງ ສາທຸ ກະຂໍໂມທະນານຳທີ່ໜຶ່ງ ຕັ້ງແຕ່ຕັ້ງແຕ່ເຮົາ ບັນທຶກວິດີໂອ ໂມທະນານຳ ນີ້ກ້ອງລາວ ອັດວິດີໂອ ຊູມໄປຊູມມາໄດ້ເລີຍເນາະ. ບຸນທານແກ້ວເຈັດປະການ ທີ່ຍັງປະຈຳການ ເອົາໃຫ້ຢູ່ດີມີແຮງເດີ ສັດທາຍາດໂຍມເນາະ ມັກໃຄ່ປາດຖະໜາສິ່ງໃດໃຫ້ໄດ້ດັ່ງຄວາມໝາຍຄວາມປາດຖະໜາ ເປັນເງິນໃຫ້ໄດ້ເງິນ ເປັນທອງໃຫ້ໄດ້ທອງເດີ ໃຫ້ຫຼັ່ງໄຫຼທອງກັນເຂົ້າມາເນາະ. ທຳການຄ້າການຂາຍ ທຸລະກິດອັນໃດກໍແລ້ວແຕ່ ເຂົ້າຂໍໃຫ້ລຸລ່ວງໄປດ້ວຍດີ. ເອົາ ເຂົ້າມາເດີແມ່ເດີ ເຂົ້າມາຜູກບໍ່ຕ້ອງແຂນ ສາມາດໄປໄດ້ ເພິ່ນຈະມາຜູກແຂນ ນ້ອງນ້ອຍນັກຮຽນ ທາງມັດທະຍົມຕົ້ນ ມັດທະຍົມປາຍເນາະ ກໍຂໍເຊີນເຂົ້າມາເດີ ຜູກບໍ່ຕ້ອງແຂນ ມາສ່ຽງໂຊກສ່ຽງຊີວິດ ມາເປັນຄະນະ ຄົນຜູ້ໃດຜູ້ທີ່ວ່າເຈົ້າຂອງຕົວ ເຈົ້າຂອງຫຼໍ່ ຜູ້ສາວ ຜູ້ສາວນີ້ ຈະໄດ້ຢາດຄວັນຕາມແຕ່ງໃຫຍ່ ກໍຕິດປັບກໍຕິດໃຫ້ ເອົາ ເຂົ້າມາ ເຂົ້າມາ ເອົາ ຂໍໃຫ້ດ້ວຍຄວາມປັງເບີດທຸກຄົນທຸກທ່ານ. ຂໍປະຊາສຳພັນເດີ ກັບເຈົ້າຂອງລົດຈັກ ເອົາລົງຊ່ອງວະ ເອົາລົງຫຍັງ ເອົາລົງຫຍັງ ລົງເພຈ ເພຈຫວະ ເພຈແມ່ນຫຍັງ ຊຸບຊິບບັນເທີງ ອໍ ຊຸບຊິບບັນເທີງ ແມ່ນ ພາສາຫຍັງ ພາສາລາວເຮົານີ້ນະ ພາສາລາວ ຊຸບຊິບບັນເທີງ. ເອົາສ່ຽງໂຊກສ່ຽງຊີວິດກັນເອົາກໍໄດ້ເດີ ຫຼືວ່າຈັບເອົາກໍໄດ້ ເບິ່ງຜູ້ສາວເນາະບັດນີ້ ວຽນ ນີ້ນາງເຕັ້ນນຳກ່ອນ ສິລະປະວັນນະຄະດີ. ບໍ່ຢອກບໍ່ຫຼິ້ນບໍ່ຫົວ ສະຕາຍໃນທຸກກັບຄົນກະມາຜູ້ດຽວ ມາກັບໝູ່ກັບຄູ່ ອ້າຍນ້ອງຄົນກະມາເປັນກຸ່ມເປັນຄະນະ ຈະໄດ້ກະຂໍຈະໄດ້ພອນ ຍາດໂຍມເຂົ້າມາໄດ້ເດີ ທາງພາກໃຕ້ເຮົາ ກະມີທາງກຸ່ມນັກຮຽນ ມ.ປາຍເຮົາ ໄດ້ມາສ່ຽງໂຊກສ່ຽງຊີວິດ ຈະໄດ້ກະຈະໄດ້ພອນ ຜູກແຂນຕໍ່ເດີ ເຂົ້າມາແລ້ວ ລົງຕາມບາດກາບຕາມທີ່ ລົງໄປເຂົ້າທີ່ຫົວ ມາໃສ່ບາດຖະໜາຈະໄດ້ ໂອ້ ໃຫ້ບາດ ທີໜຶ່ງບໍ່ ກັນທີ່ດີ ກັນສັງຄະ ກ່າວໃນຕອນຜູ້ທີ່ລົງມາເກີດ ລົງມາຖືເອົາກຳເນີດໃນໂລກໂລກາ ທັງອຳປາດຖະໜາເປັນແມ່ພະເຈົ້າ ຜູ້ນຳແຕ່ເຂົ້ານຳຈຸງໄວ້ສູ່ ໄປຮັກໄປຈັບສູ່ ບໍ່ຫາກມີເຫຼືອຍິ່ງ ປາດຖະໜາທຸກສິ່ງບໍ່ສົມດັ່ງໃຈໝາຍ ເພິ່ນວ່າ ກັນທີໜຶ່ງ ກັນທີສອງ ທີສາມ ທີສີ່ ໄປເປັນກັນທີ 10 ທີ 11 12 13 ໄປເນາະ ຍາດໂຍມຢາກໃຫ້ອານໃຫ້ ກະຈະໄດ້ພໍໄດ້ເດີ. ໂອ້ ປີນີ້ຫຼາຍກວ່າປີກາຍເນາະ. ປີນີ້ຫຼາຍກວ່າປີກາຍ. ປີກາຍບໍ່ຫຼາຍ ຮະ? ອັນ ໝົດແລ້ວ ໄຟ ໄຟດັບເລີຍ. ມັນຮ້ອນຫວາ? ເອົາເປັນເບີກ້ອງອັນນີ້ຕໍ່ໄດ້ ຈັບໃຫ້ກໍໄດ້. ໂອ້ ມາກໜ້າຫຼາຍຕາ ໄອໂຟນນີ້ມັນ ອັນນີ້ມັນມືດ. ສາມາດສຸພາບໃສ່ພໍ່ແມ່ຄູບາອາຈານທີ່ຕ້ອນຮັບເນາະ ມາຖ້າຕ້ອນຮັບຍາດໂຍມ ກໍຖືວ່າຕັ້ງແຕ່ເຊົ້າມາເປີດເຄື່ອງສຽງມາ. ຄລິບນີ້ປະມານນີ້ກ່ອນເນາະ ດຽວຈັກໜ້ອຍຮັບຊົມໃນຄລິບຖັດໄປ ຍາວສົມຄວນແລ້ວ ດຽວເຮົາຖ່າຍເປັນຄລິບເປັນຄລິບ ແລ້ວເຮົາຈະເອົາລົງໃຫ້ບັນດາທ່ານໄດ້ເບິ່ງໄດ້ຊົມອີກຄັ້ງເນາະ. ຄລິບນີ້ປະມານນີ້ກ່ອນເນາະ ຂອບໃຈ ສະບາຍດີ ພົບກັນໃນຄລິບຖັດໄປ.